ສະຫວັດດີຄັບຜົມ ສະບາຍດີພໍ່ແມ່ພີ່ນ້ອງເດີພີ່ນ້ອງ ສະບາຍດີເພື່ອນ ສະບາຍດີບ່າວຕົ້ນ ສະຫວັດດີຄັບ ຜົມ ສະຫວັດດີຄັບ FC ບ່າວແຈັບ ໝົດສູ່ຜູ້ສູ່ຄົນເນາະ. ມື້ນີ້ກໍເຮົານັ່ງຢູ່ໃນສວນຄືເກົ່າພີ່ນ້ອງເອີຍ ບ່ອນນັ້ນພັກຜ່ອນຢ່ອນອາລົມ ຫຼັງຈາກເລີກງານແລ້ວກໍກິນເຂົ້າກິນນ້ຳ ພາກັນມານັ່ງຄຸຍກັນ ຕາມພາສາແບບວ່າຄົນໄກຖິ່ນເນາະ. ບໍ່ແມ່ນຕາມພາສາບ່າວລາວນະເພື່ອນ. ບໍ່ ຕາມພາສາຄົນໄກຖິ່ນ. ຕາມພາສາຄົນໄກຖິ່ນ. ສະບາຍດີບ່າວຍອດ ສະບາຍດີ. ສະຫວັດດີຄັບ FC ບ່າວແຈັບເບິດສູ່ຜູ້ສູ່ຄົນເດີຄັບ. ມື້ນີ້ບອກເລີຍວ່າທີ່ເອົາເພື່ອນສອງຄົນມານັ່ງສະຫຼອນໜ້າຈໍນີ້ ມີເລື່ອງຢາກຖາມເລີຍນະທຸກຄົນ ມີເລື່ອງຢາກຖາມເພື່ອນເລີຍນະ ເພາະວ່າໄປເຫັນຄລິບວິດີໂອ ດຽວບ່າວແຈັບຈະນຳຄລິບວິດີໂອນັ້ນມາເນາະ ຄືວ່າເລື່ອງສົງການນີ້ມັນເພິ່ງຈະຈົບໄປໝາດໆນະເພື່ອນນະ ແຕ່ວ່າກິ່ນອາຍຂອງຄວາມແບບ ເຂົາເອີ້ນຫຍັງ ຍິ່ງໃຫຍ່ ມັນຍັງເຫຼືອຢູ່ ຫຼົງເຫຼືອຢູ່ມາກມາຍ ເພາະວ່າບໍ່ໄດ້ສະເພາະແຕ່ປະເທດໄທ ຍີ່ປຸ່ນກໍຈັດເພື່ອນ. ເກົາຫຼີໃຕ້ຍັງຈັດເລີຍ. ເກົາຫຼີໃຕ້ກໍຈັດ ອາເມລິກາກໍຈັດ ຄືແຕ່ທຸກຄົນຈັດໃນນາມສົງການປະເທດໄທນະເພື່ອນ. ແມ່ນ. ທີນີ້ລະເຮົາໄປເຫັນອັນຄລິບວິດີໂອໜຶ່ງ ບາດນີ້ເຮົາເລີຍຕັ້ງຄຳຖາມຕົວເອງເລີຍວ່າ ບໍ່ໄດ້ແລ້ວ ເລື່ອງນີ້ຕ້ອງມານຳຖາມໝູ່ນີ້ຈັກໜ່ອຍເລີຍ ເພາະວ່າບອກວ່າກຳປູເຈຍຢາກເກັບລິຂະສິດອີ່ຫຍັງກ່ຽວກັບສົງການໄທ ຫາວ່າໄທນີ້ໄປເອົາລຽນແບບເພິ່ນປະມານນີ້ນະ ໄປເອົາຂອງເພິ່ນມາໃຊ້ ເອົາຊື່ນັ້ນມາຕັ້ງຊັ້ນໄປ ມັນກໍເລີຍເຮັດໃຫ້ເຮົາແບບຕັ້ງຄຳຖາມ ອັນນີ້ມັນຄອນເທັນເຂົາຫຼືບໍ່ ບໍ່ຮູ້ນະ ແຕ່ວ່າຢາກຖາມມຸມຄວາມຄິດເລີຍເນາະ ໃນນາມທີ່ເພື່ອນຕົ້ນນີ້ກໍມາຢູ່ກຸງເທບນີ້ກໍຢູ່ ໃຊ້ຄຳວ່າ 10 ກວ່າປີແລ້ວເພື່ອນເນາະ ໂຕເຄີຍເຫັນສົງການບໍ່ ມາຕອນມາຄັ້ງແລກ ເຄີຍຮູ້ຈັກວ່າສົງການຢູ່ບໍ່? ກໍຮູ້ຢູ່ແລ້ວສົງການເນາະ ສົງການມັນກໍມີມາແຕ່ໃດແລ້ວໃດ ສົງການປະເທດໄທ ເພິ່ນວ່າຫຼິ້ນ ເພິ່ນລະຫຼິ້ນມາເປັນຮ້ອຍໆປີແລ້ວເນາະ ຮ້ອຍໆປີແລ້ວ ຄືກັນກັບປີໃໝ່ບ້ານເຮົາຫັ້ນລະ ແຕ່ວ່າຮ້ອງຊື່ຄົນລະຊື່ຊື່ໆ ແຕ່ວ່າຂະເໝນບໍ່ຮູ້ນະວ່າຊິຊື່ຈັ່ງໃດ ບໍ່ຮູ້ ເພາະວ່າເຮົາບໍ່ຮູ້ຈັກພາສາຂະເໝນ. ໂຈຊະນຳທະເມີຍ. ຈັກເລີຍ ໂຈຊະນຳທະເມີຍ ຈັກແມ່ນອີ່ຫຍັງເນາະ. ໂຈຊະນຳທະເມີຍ ຈິງໆຊື່ເຂົາຄືໂຈຊະນຳທະເມີຍ ແຕ່ວ່າເຂົາຫັ້ນ ນະຕອນນີ້ສົງການມັນດັງແຮງ ມັນດັງໄປທົ່ວໂລກເລີຍ ເພາະວ່າປະເທດໄທນີ້ຫຼິ້ນທຸກຈັງຫວັດ ຫຼິ້ນທຸກພື້ນທີ່ຫັ້ນນະ ມັນເລີຍເປັນຫຍັງທີ່ແບບເໝືອນກັນ ທົ່ວໂລກນີ້ຮູ້ຈັກສົງການ ບັດທີນີ້ມັນ ການທີ່ຂະເໝນບອກວ່າມັນເປັນ ເຂົາຄືຕົ້ນຕຳລັບ ເຂົາຄືຕົ້ນກຳເນີດຂອງສົງການຫັ້ນນະ ເຂົາເລີຍແບບຢາກ ເຂົາຄິດວ່ານັ້ນຄືຂອງເຂົານະ ມັນວ່າໄທເອົາມາໃຊ້ປະມານນີ້ຫັ້ນນະ ເຮົາເຫັນຫຼາຍຄລິບນະ ໃນຕິກຕັອກ ໄປຫາດູເບິ່ງໂລດ ບໍ່ເຊື່ອ ຫຼາຍຄລິບ ບໍ່ແນ່ວ່າຈະອາດຈະຫາພໍ້ ແລ້ວຈະເອົາມາໃສ່ໃຫ້ທຸກຄົນໄດ້ເບິ່ງນຳກັນວ່າ ມີຄົນເວົ້າອ້າງອີງເລື່ອງນີ້ຈິງໆຫັ້ນນະ ກໍເລີຍຄິດວ່າ ໃນຄວາມຄິດຂອງໂຕ ໂຕຄິດວ່າສົງການ ຄຳວ່າສົງການນີ້ ໂຕຮູ້ຈັກໃນນາມຂອງໃຜ? ຂອງຄົນໄທ. ຂອງຄົນໄທແມ່ນບໍ່? ສົງ ສົງແປວ່າຫົດນະ ສົງແປວ່າຫົດ ສົງພະ ຄືບ້ານເຮົາສົງພະ ສົງແປວ່າຫົດ. ມັນບໍ່ຫົດ ມັນເທນ້ຳໃສ່ ມັນເທນ້ຳໃສ່ ນ້ຳໃສ່ເນາະ. ສົງ ບ້ານເຮົາສົງການເນາະ ສົງການຄືການ ກໍຄືການເວລານະ ປີໜຶ່ງມີຄັ້ງໜຶ່ງ ຄືການເວລາ ສົງການນະ ຫົດການເວລາ ວ່າງ່າຍຊະ ປີໜຶ່ງມີຄັ້ງໜຶ່ງ. ມັນເໝືອນກັບວ່າ ຄຳມັນອາດຈະແບບຖືກຕີຄວາມມາ ຫຼືວ່າພ້ຽນມາຈາກຄຳວ່າການເວລາປະມານນີ້ເນາະ. ແມ່ນໆໆໆ ສົງແປວ່າຫົດ ຫົດສົງເນາະ. ມັນກໍເປັນຄຳໄທປະມານນີ້ເນາະ. ຫົດສົງ ຫົດສົງ. ຄືໄທເຮົາກໍຮູ້ວ່າສົງການຢູ່ແລ້ວເນາະ ແຕ່ລາວນີ້ເຮົາກໍບໍ່ໄດ້ເວົ້າເດ້ວ່າສົງການ. ບໍ່ໄດ້ເວົ້າ ບໍ່ໄດ້ເວົ້າ ເມື່ອກ່ອນນີ້ ບໍ່ຕົ້ນອອກໂຕເລີຍ. ເພິ່ງມາປ່ຽນທີ່ແບບວ່າ ຄົນສະໄໝໃໝ່ນະ ເຂົາມາຮ້ອງ. ຄົນສະໄໝໃໝ່ກໍຊິ ຮ້ອງຕາມໄທ. ຮ້ອງຕາມໄທ ແຕ່ວ່າຖ້າວ່າຢູ່ໃນສື່ບໍ່ ຫຼືວ່າຢູ່ໃນປ້າຍໂຄສະນານະ ປະເທດລາວຊິຮ້ອງວ່າປີໃໝ່ນະ. ປີໃໝ່. ຊິຮ້ອງປີໃໝ່. ແມ່ນ. ຖ້າວ່າຄົນກັບຈາກກຸງເທບ ຫຼືວ່າເດັກນ້ອຍໄວລຸ້ນ ເຂົາກໍຊິຮ້ອງວ່າສົງການ ແຕ່ວ່າໃນແບບວ່າເປັນທາງການ ໃນແບບເປັນທາງການກໍຄົນລາວເຂົາຊິຮ້ອງປີໃໝ່. ແມ່ນໆໆ. ປີໃໝ່ ອັນນີ້ຄືປະເທດລາວນີ້ບໍ່ໄດ້ແອບອ້າງວ່າສົງການນີ້ເປັນຂອງລາວເນາະ ຄືວ່າປີໃໝ່ນີ້ເປັນຂອງລາວ. ແມ່ນ. ປະເທດໄທເພິ່ນກໍບໍ່ໄດ້ຮ້າຍເດ້ວ່າຂອງປີໃໝ່ເປັນຂອງລາວ ເພິ່ນບໍ່ໄດ້ຮ້າຍ. ກໍຊື່ໃຜຊື່ມັນ. ຊື່ໃຜຊື່ມັນ ແຕ່ຫຼິ້ນແບບດຽວກັນໄດ້ ແຕ່ຊື່ໃຜຊື່ມັນ. ແມ່ນໆ. ເຈົ້າຈະຂຶ້ນ ເຈົ້າກໍຂຶ້ນນຳແມ່ວ່າປີໃໝ່ລາວ ເຈົ້າຂຶ້ນມໍລະດົກໂລກ ເຈົ້າກໍຂຶ້ນນຳແມ່. ສົມມຸດວ່າ ອັນນັ້ນເດ້ ກຳປູເຈຍເດ້ ເພິ່ນຊິອັນນັ້ນກໍໂຈ ຊະນຳ ໂຈຊະນຳທະເມີຍ ໂຈຊະນຳທະເມີຍ. ເຈົ້າຢາກໄປຂຶ້ນ ເຈົ້າກໍໄປຂຶ້ນແບບນັ້ນ. ຄືມັນບໍ່ດັງເດ້ບາດນີ້ ຄົນບໍ່ຈັກບາດ. ບໍ່ດັງບໍ່ດັງບໍ່ກ່ຽວນະ ສົມມຸດວ່າເຈົ້າຢາກຈົດລິຂະສິດນະ ເຈົ້າກໍຍື່ນໄປວ່າເຈົ້າຊິຜ່ານຫຼືບໍ່ເນາະ ອັນນີ້ມັນບໍ່ໄດ້ກ່ຽວວ່າຈະດັງຫຼືບໍ່ດັງ ເພາະວ່າຕອນນີ້ຄືເຂົາເວົ້າວ່າເຂົາຫັ້ນເປັນລິຂະສິດ ເຂົ້າໃຈບໍ່? ມັນບໍ່ໄດ້ແມ່ນວ່າເຂົາບໍ່ດັງຫັ້ນນະ ແຕ່ວ່າເຂົາວ່າຂອງເປັນຂອງເຂົາຫັ້ນນະ ປະມານນີ້ນະ. ນັ້ນແຫຼະ. ສົມມຸດວ່າຄືເຈົ້າຈົດ ເຈົ້າໄປຈົດເລີຍ. ມີການທັກທ້ວງອີ່ຫຍັງ ຄົນຄອມເມັນເຂົາຊິມາໃນຕິກຕັອກເຍອະເລີຍ ແບບມີການເໝືອນທັກທ້ວງວ່າເໝືອນໄທແອບອ້າງເອົາຂອງເຂົາມາຊີ້ນະ. ແຕ່ມັນຄົນລະຊື່ເນາະ. ແຕ່ວ່າເປັນຫຍັງຄືຕັ້ງແຕ່ໄທບໍ່ໄດ້ຈົດລິຂະສິດ ແບບວ່າບໍ່ໄດ້ຂຶ້ນມໍລະດົກໂລກວ່າເປັນສົງການ ເປັນຫຍັງ ບໍ່ທ້ວງ ຂະເໝນຄືບໍ່ໄປຈົດກ່ອນວ່າ ໂຈສະໜຳສະໜິມນີ້ເປັນຂອງຂະເໝນກ່ອນນີ້ ຂຶ້ນມໍລະດົກໂລກເລີຍນີ້ ຂຶ້ນກ່ອນເລີຍນີ້. ມັນບໍ່ໄດ້ຜ່ານເດ້ ຍື່ນບໍ່ໄດ້ຜ່ານເດ້ ເພາະວ່າຮູບແບບມັນບໍ່ມີຫຍັງທີ່ວ່າຊັດເຈນ. ບາດນີ້ຍື່ນມັນກໍບໍ່ຜ່ານເດ້ເພື່ອນ ຄັນຊິຍື່ນຫັ້ນນະ. ທີນີ້ຂອງໄທມັນຜ່ານເດ້ ເຮັດໄດ້ຊະ. ອັນນີ້ເຫັນຄົນອື່ນຈັດຍິ່ງໃຫຍ່ແລ້ວພັດຢ່າມັກແອບອ້າງລິຂະສິດ ບໍ່ຕ່າງຫຍັງກັບອັນແມ່ຖິ້ມລູກໄປຫຼາຍປີນີ້ນະ. ພໍລູກໄດ້ມີເງິນມີທອງ ພໍລູກລ່ຳລວຍແລ້ວ ລູກ ສັນ ລູກສັນ. ແບບນີ້ອັນດຽວກັນ ອັນດຽວກັນ. ໂອ້ ອັນດຽວກັນເລີຍ. ເພາະວ່າຕອນນີ້ຢ່າງໂຕເຫັນເນາະເພື່ອນ ໃນຍີ່ປຸ່ນ ໃນເກົາຫຼີ ໃນອາເມລິການີ້ກໍຫຼິ້ນສົງການ ຈັດງານສົງການດ້ວຍຮູບແບບຂອງສົງການໄທ ເປັນປະເພນີໄທ. ຄືຄັນເວົ້າແລ້ວກໍຄືເພິ່ນໄປຈັດນີ້ກໍຄືເພິ່ນໃຫ້ເຄຣດິດ ແລ້ວກໍລິຂະສິດໄທຢູ່ແລ້ວ. ແນ່ນອນ. ແມ່ນບໍ່? ເພິ່ນບໍ່ໄດ້ກັອບປີ້ແມ່ນບໍ່? ແມ່ນ. ແຕ່ມັນເປັນຄວາມງົດງາມ ເປັນຄວາມສວຍງາມ ເປັນສິ່ງທີ່ດີທີ່ສຸດທີ່ແບບວ່າຊາວໂລກເຂົາຢາກເອົາໄປອະ ເຂົາຢາກເອົາໄປ ເຂົາຢາກນຳໄປ ເພາະຫຍັງ ມັນ ລອງຄິດເບິ່ງນະ ຫຼິ້ນນ້ຳກັນ ໃຫ້ຄວາມສຸກກັນ ແບ່ງປັນລອຍຍິ້ມໃຫ້ກັນ ປາດໂທ້ ໃຜບໍ່ຢາກເອົາໄປບໍ່? ແຕ່ວ່າເພິ່ນໃຫ້ລິຂະສິດເນາະເພື່ອນ. ແມ່ນ. ແລ້ວສິ່ງທີ່ເພື່ອນໄດ້ເຫັນໃນປະເທດໄທນີ້ ເພື່ອນກໍໄດ້ໄປເນາະມື້ນັ້ນເນາະ ມັນຂະໜາດໃດເພື່ອນ ໃນມຸມມອງຕົວຄວາມຍິ່ງໃຫຍ່ເນີ້ຍ? ຫຼັບກ່ອນນະເພື່ອນ. ຄັບຜົມ. ຖືວ່າມີ ໂອ້ຍ ມີແຂກໂທຫາພີ່ນ້ອງ. ນັ້ນແລ້ວ. ຖ່າຍຮູບບໍ່? ກະຕໍ່ເນາະ ເມື່ອກີ້ມີ ສາຍເຂົ້າ ສາຍເຂົ້າ ກໍເລີຍພັກໄວ້ໜ້ອຍໜຶ່ງເນາະ ແຕ່ຕອນນີ້ກໍຖາມຕໍ່ ທີ່ໂຕໄດ້ໄປງານສົງການລ່າສຸດ ໃນຄວາມຮູ້ສຶກ ຄວາມຍິ່ງໃຫຍ່ມັນຂະໜາດໃດ ໃນຄວາມຮູ້ສຶກນະເພື່ອນ ເອົາຈາກຄວາມຮູ້ສຶກເລີຍ. ມັນມີໃນຄວາມຮູ້ສຶກເນາະ ປີທີ່ແລ້ວກໍບໍ່ສ່ຳນີ້ເນາະ ປີທີ່ແລ້ວກໍບໍ່ໄດ້ຍິ່ງໃຫຍ່ປະມານນີ້. ແຕ່ວ່າປີນີ້ກໍຖືວ່າຍິ່ງໃຫຍ່ສຸດໆແລ້ວນະ ຕັ້ງແຕ່ຄືທີ່ຜ່ານມານະ ບໍ່ມີປີໃດທີ່ຍິ່ງໃຫຍ່ສ່ຳປີນີ້ແລ້ວນະ. ແຕ່ບໍ່ຕົ້ນເຊື່ອອີກວ່າປີໜ້າກໍ ປີນີ້ກໍອາດຊິບໍ່ສ່ຳປີໜ້າອີກນະ ເພາະປະເທດໄທເພິ່ນຈັດໃຫຍ່ ຈັດໃຫຍ່ ຈັດໃຫຍ່ໄປຕະຫຼອດເດ້. ຂຶ້ນເລື້ອຍໆ ຂຶ້ນເລື້ອຍໆ ແບບບໍ່ແມ່ນວ່າຊິຖອຍຫຼັງເດ້ ບໍ່ແມ່ນຊິຖອຍຫຼັງເດ້. ເຮົາຂຶ້ນໄປເລື້ອຍໆ ນີ້ແຫຼະ ແບບວ່າ ໂອ້ ເພິ່ນຈັດຍິ່ງໃຫຍ່ເນາະທຸກຄົນ ເພິ່ນແບບສະແດງວັດທະນະທຳອີ່ຫຍັງຫຼາຍໆຢ່າງໃຫ້ເຫັນ ແບບວ່າສິລະປິນ ອາຫານ ການຢູ່ການກິນ ເພິ່ນເອົາມາໂປຣໂມດໝົດນະ. ເອົາມາໂປຣໂມດໝົດໃນງານສົງການ ແບບວ່າຈັດງານສົງການ ແຕ່ໂປຣໂມດຜັດກະເພົາ ໂປຣໂມດຕົ້ມຍຳ. ເນາະ ໂປຣໂມດເຂົ້າຫອມມະລິ ໂປຣໂມດ ບໍ່ແມ່ນບໍ່ ອາຫານໂຈນຳທະເມີຍ? ບໍ່ມີໂຈນຳທະເມີຍ. ໂຈນຊະນຳທະເມີຍ. ໂອ້ ບໍ່ແມ່ນບໍ່ ຈະມີເຊື້ອສາຍທາງພຸ້ນບໍ່? ເວົ້າຄືເນາະ. ຈະເບິ່ງ ໂຈຫຍັງເກາະ? ໂຈຊະນຳທະເມີຍ. ໂຈຊະນຳທະເມີຍ. ຄືວ່າເພິ່ນໂປຣໂມດໝາກເງາະ ໝາກທຸລຽນ ອີ່ຫຍັງຫຼາຍໆຢ່າງນີ້ລະ ຄືຫົວຄິດຂອງອັນກະຊວງການທ່ອງທ່ຽວປະເທດໄທເນາະ. ໂອ້ ອັນນັ້ນໃຫ້ເພິ່ນທີ່ແບບເປັນແບບລົດນັ້ນນະບໍ່? ແນ່ນອນຢູ່ແລ້ວ. ໂອ້ໂຫ ເພິ່ນຈັດການສົງການນີ້ກໍຄືວ່າກະຊວງການທ່ອງທ່ຽວນະ ເປັນແບບວ່າເປັນຜູ້ຫຼັກອອກແບບຄວາມຄິດເນາະ ເພາະວ່າໃຫ້ດຶງດູດນັກທ່ອງທ່ຽວເຂົ້າມາເດ້ ສ້າງສະເໜ່ໃຫ້ປະເທດໄທເດ້ ໃຫ້ຄິດຈັ່ງໃດແບບໃຫ້ນັກທ່ອງທ່ຽວເຂົ້າມາທ່ຽວປະເທດໄທຫຼາຍໆນີ້ ກໍຕ້ອງແບບວ່າກະຊວງການທ່ອງທ່ຽວ ເຈົ້າຊິເຮັດຈັ່ງໃດໃຫ້ເຂົາເຂົ້າມາ ໃຫ້ເຂົາປະທັບໃຈ ແລະປີໜ້າໃຫ້ເຂົາມາອີກ ຫຼັງຈາກເຂົາມາກັບລູກກັບເມຍເຂົາແລ້ວ ປີໜ້າໃຫ້ເຂົາຊວນເພື່ອນ ຊວນພໍ່ຊວນແມ່ເຂົາມາອີກ. ອໍ ກໍຄືມົນສະເໜ່ອັນນີ້ໃຫ້ມັນຕາຕຶງຢູ່ໃນໃຈເຂົາ. ແມ່ນ. ໂອ້ໂຫ ເຮັດຈັ່ງໃດໃຫ້ມັນດຶງດູດເຂົາ. ມັນກໍຖືວ່າເປັນສິ່ງທີ່ເພິ່ນຄິດ ແລ້ວກໍວາງແຜນອອກມານີ້ແບບໄດ້ຜົນຂະໜາດເນາະ. ແນ່ນອນເນາະ ເພິ່ນວາງແຜນໄວ້ຈັດການ ລະບົບການຈັດການ ບໍ່ວ່າແຕ່ອີ່ຫຍັງຫຼາຍໆຢ່າງເນາະ ຕຳຫຼວດ ເທດສະກິດ ບໍ່ວ່າເຈົ້າໜ້າທີ່ ກທມ ກໍຖືວ່າພ້ອມກັນເລີຍນະ ສາມັກຄີກັນນະ ຈຶ່ງໄດ້ອອກມາຈັດມາຂະໜາດນີ້ເນາະ. ແຕ່ວ່າຂະເໝນນີ້ຢາກໃຫ້ໂຈນຳທະເມີຍໃຫຍ່ກວ່າປະເທດໄທ ກໍຕ້ອງເຮັດເອົາແຫຼະ. ຕ້ອງເຮັດເອົາເນາະ ຕ້ອງເຮັດເອົາ ຕ້ອງເຮັດ ຕ້ອງສ້າງ ຕ້ອງເຮັດເອົາ. ຖ້າວ່າເຈົ້າສ້າງເປັນຮູບປະທຳນະ ເຈົ້າກໍຈົດໄດ້ເນາະ ລິຂະສິດຂອງເຈົ້າ ເຈົ້າຈົດໄດ້ ໂຈນຳທະເມີຍ ເຈົ້າຈົດໄດ້ ຖ້າວ່າໃຫ້ມັນຍິ່ງໃຫຍ່ກວ່າໄທນະ. ແຕ່ວ່າເຈົ້າຊິມີປັນຍາເຮັດບໍ່? ຄືບໍ່ໃຫ້ຍິ່ງ ຄັນແມ່ນມັນຄືກັນເນາະ ແນ່ນອນວ່າເຂົາຕ້ອງເລືອກເອົາຈຸດໃດທີ່ແບບວ່າມັນດີ ຄືປະເທດໄທເນາະ ມັນຍິ່ງໃຫຍ່ກວ່າ ເຂົາກໍຈະເລືອກປະເທດໄທແນ່ນອນເນາະ. ແຕ່ ສົມມຸດວ່າມັນຄືກັນເປະເລີຍຫັ້ນນະເນາະ. ໂອ້ ແນ່ນອນ. ແຕ່ຖ້າຫາກວ່າຄືມັນມີຂໍ້ແຕກຕ່າງ ມັນມີຫຍັງທີ່ຂໍ້ແຕກຕ່າງ ຫຼືວ່າມັນບໍ່ຄືກັນ ອັນນັ້ນກໍອາດຈະເປັນອີກເລື່ອງໜຶ່ງໄດ້ ສົມມຸດວ່າຈະຍື່ນລິຂະສິດຫັ້ນນະ ຫຼືວ່າຈົດເປັນຂອງເຈົ້າຂອງຫັ້ນນະ. ແຕ່ຖ້າຄືກັນເລີຍ ແນ່ນອນວ່າມັນເປັນຂອງໄທຢູ່ແລ້ວເດ້ ນະ. ແນ່ນອນວ່າສູ້ໄທບໍ່ໄດ້ ຖ້າຫາກວ່າຈົດລິຂະສິດສົງການຄືໄທນີ້ນະ ເຂົ້າໃຈບໍ່? ແລະການຫຼິ້ນຄືກັນ ຫຼິ້ນຄືກັນ. ເອົາ ຄືລາວນີ້ມັນກໍບໍ່ຄືເດ້ ຄັນວ່າປຽບທຽບວ່າຄືໄທນີ້ຮ້ອຍບໍ່ ກໍບໍ່ຄື ບໍ່ຄື ບໍ່ຄື ບໍ່ຄືເດ້ ບໍ່ຄື. ຄືລາວນີ້ເພິ່ນຈະຂໍແຊກເນາະ ກໍຄືຢ່າງທີ່ເຮົາເຄີຍເວົ້າກັນໃນຄັ້ງໜຶ່ງວ່າ ເຮົາຫຼິ້ນບຸນປີໃໝ່ໃນຕັ້ງແຕ່ປາຍເມສາສະໄໝກ່ອນ ຫາກາງພຶດສະພາ ຊຶ່ງຫຼິ້ນພ້ອມກັນບ້າງ ບໍ່ພ້ອມກັນບ້າງ ແລ້ວແຕ່ໝູ່ບ້ານເນາະ ແຕ່ວ່າບໍ່ໄດ້ທົ່ວປະເທດພ້ອມກັນ ແລ້ວແຕ່ແຂວງອີກນະ. ຈົນຄົນລາວນີ້ມາເຮັດງານໃນປະເທດໄທ ແລ້ວໄດ້ກັບໄປໃນຊ່ວງເທດສະການສົງການຂອງໄທນະ ກໍເໝືອນກັບວ່າທາງບ້ານເຮົາກໍແນມເຫັນວ່າ ເຮີ້ຍ ລູກຫຼານເນີ້ຍກັບມາໃນຊ່ວງນີ້ ໃຊ້ຊ່ວງເວລານີ້ເລີຍ ກຳນົດຊ່ວງເວລານີ້ເລີຍ ໃຫ້ມັນຕົງກັບຂອງໄທ ວັນຢຸດຂອງໄທ ເຈົ້ານາຍຈະໄດ້ໃຫ້ລາຢຸດ ແລ້ວລູກຫຼານກໍໄດ້ກັບເມືອບ້ານ. ມັນຊ່ວງນີ້ໄດ້ເຮັດຫຼິ້ນນຳກັນ ຫຼິ້ນພ້ອມກັນ ມັນຊ່ວງປະມານສັກ 10 ກວ່າປີທີ່ແລ້ວນີ້ເອງນະ. ສະໄໝກ່ອນນີ້ ໂອ້ໂຫ ສະໄໝບໍ່ຈັກ 8 ປີ 9 ປີ 10 ປີນີ້ ຍັງບໍ່ໄດ້ແບບນີ້ 11 12 13 ປີ ບໍ່ໄດ້ແບບນີ້ເລີຍຫັ້ນນະ ໃນບ້ານເຮົາຫັ້ນ. ຄືວ່າຕັ້ງແຕ່ບ່າວຕົ້ນຍັງນ້ອຍກໍເນາະ ຄືວ່າສົງການນີ້ ຄືວ່າບໍ່ໄດ້ມີເມົາເດ້ ບໍ່ມີເຫຼົ້າ ບໍ່ມີເບຍເດ້ ບໍ່ມີເມົາເດ້ ມີແຕ່ສາດນ້ຳ ລົດນ້ຳດຳຫົວຜູ້ຫຼັກຜູ້ໃຫຍ່ ແລ້ວກໍລົງໄປສົງພະ. ເມົາບໍ່ໄດ້ສົງພະເດ້ເພິ່ນ ສະໄໝນັ້ນ. ບໍ່ມີແບບວ່າກິນເຫຼົ້າຂຶ້ນມາເຢາະ ແມ່ນ ຢາແລ້ວເຕັ້ນແບບນີ້ບໍ່ມີ. ບໍ່ມີ. ແບບເປັນສົງການທີ່ແບບວ່າມ່ວນ ແຕ່ກ່ອນນະ. ແຕ່ຄືປັດຈຸບັນນີ້ສົງພະ ໂອ້ໂຫ ໄດ້ຍິນບໍ່ ໄອ້ສົງພະຄືຫຍັບອອກໄດ໋. ເຂົ້າໃຈບໍ່? ຄືຫຼັງຈາກຈົບສົງການແລ້ວກໍຈະມີຄ້າຍໆວັນໄຫຼນະ ກໍຈະເຢືອນອອກມາ ເພາະວ່າມື້ນັ້ນມີແຕ່ຄົນເມົາເດ້. ເອີ ຄືເຢືອນອອກມາເດ້ ຕອນນີ້ຄືຈະບໍ່ໄດ້ທຳລວມກັນ ຄືສົມມຸດວ່າຄືວັນສົງພະນີ້ຈະເປັນອີກວັນໜຶ່ງ. ເອີ ທົ່ວປະເທດນະ ຄືຈະເປັນອີກວັນໜຶ່ງໄດ໋. ປົກກະຕິຄືຈະລວມກັນເລີຍແມ່ນບໍ່? ອັນນີ້ຄືອີກວັນໜຶ່ງ. ເປັນອີກວັນໜຶ່ງ. ເອີ ຈົບແລ້ວ. ຄືຍືດອອກມາອີກວັນໜຶ່ງ. ເອີ ໂອ້ ເລື່ອນອອກມາອີກວັນໜຶ່ງ. ແມ່ນໆ. ເພາະວ່າວັນນັ້ນມັນເມົາ. ໂອ້ ເຫຼົ້າເບຍບໍ່ມີເລີຍ ແບບວ່າສົງການແບບງຽບໆ ແຕ່ກ່ອນເນາະ ມ່ວນເດ້. ມ່ວນໆ ແຕ່ກີ້ ມ່ວນແຮງ. ສົງການບ້ານ ປີໃໝ່ບ້ານເຮົາຫາມ່ວນ. ມີເຫຼົ້າກໍມີເບຍນີ້ຈະໄດ້ມ່ວນ. ເອີ ສຳລັບຂ້ອຍນະ ແບບວ່າບໍ່ມີເຫຼົ້ານີ້ນະ ກັບມີເຫຼົ້ານີ້ ສຳລັບຂ້ອຍບໍ່ມີເຫຼົ້າດີກວ່າ. ບໍ່ມີເຫຼົ້າ. ຫຼິ້ນນ້ຳກັນພຽວໆເລີຍບໍ່? ຮະ? ມັນຊິຟ້ອນໄດ້ ໄດ້ ມັນເປັນຫຍັງ ມັນເປັນສົງການທີ່ສະອາດ. ເປີດເພງມັນຊິເຕັ້ນໄດ້ບໍ່ ບໍ່ເມົາ? ເປັນສົງການທີ່ສະອາດ. ອັນນັ້ນມັນບໍ່ໄດ້ຫຼິ້ນນ້ຳ ມັນກິນແຕ່ເບຍ ມັນກໍເຕັ້ນເນາະ. ເອີ ມັນບໍ່ໄດ້ຫຼິ້ນນ້ຳອະ ຈັກຜູ້ຫຼັກຜູ້ໃຫຍ່ ຈັກຜູ້ເຖົ້າຜູ້ແກ່. ເຮີ້ຍ ເພື່ອນນະ. ເອີ ແຕ່ສີລົມນີ້ ສີລົມນີ້ ເພິ່ນບໍ່ໄດ້ ຝຣັ່ງມັກນິຍົມຂະໜາດນະ ແຕ່ວ່າບໍ່ໄດ້ມີເດ້ເຫຼົ້າເບຍເພິ່ນ ມີແຕ່ນ້ຳເດ້ ກິນ ບໍ່ມີ ມີແຕ່ກິນນ້ຳ. ນ້ຳກໍມີພວກໂອອິຊິ ພວກເປັບຊົງເປັບຊີ ສະປົງສະໄປ ແລ້ວກໍນ້ຳເປົ່າ ເພິ່ນບໍ່ໄດ້ໃຫ້ມີເບຍເດ້ເພິ່ນ. ແຕ່ວ່າຖ້າຢາກມີເບຍ ເພິ່ນມີຮ້ານ ເພິ່ນມີຮ້ານກຳນົດໃຫ້ເລີຍ ຢາກໄປຫຼິ້ນຮ້ານນີ້ຮ້ານນີ້ມີເບຍນັ້ນ ຖືວ່າສົງການລະ ຮ້ານໄຫນຈັດ ເພິ່ນກໍຊິຈັດອັນນັ້ນມີ ອັນນັ້ນນະ ຈັດ ອັນນີ້ຄືເປັນການຈຳແນກແບບ ແລ້ວກໍເຈາະຈົງໃຫ້ ເປັນສິ່ງທີ່ວ່າ ເຮົາວ່າດີນະ ແບບນີ້ນະ. ແບບວ່າມັນບໍ່ມີບູດເຫຼົ້າບູດເບຍເດ້ ຢູ່ໃນປະເທດໄທບໍ່ມີໄດ້ບູດເຫຼົ້າບູດເບຍ ແບບໂຄສະນາແບບຈິງໆຈັງໆ ປະເຈີປະຈາດ ບໍ່ມີ. ເອີ ບໍ່ມີບູດເບຍເດ້. ໂຈສະນຳນີ້ມີບໍ່ເບຍ? ໂຈສະນຳນະ ຢ້ານມີ ໂຈສະນຳ ຢ້ານມີ. ອີກຢ່າງ ໂຈສະນຳທະເມີຍນີ້ກໍຄືເພິ່ນຈະຈັດຈຸດດຽວ ແລ້ວກໍເພື່ອໃຫ້ຄົນເຍອະທີ່ສຸດ ເພື່ອຫຍັງ? ເພື່ອເຂົາຕ້ອງການພາບນັ້ນມາວັດ ສູ້ໄທ ສູ້ໄທ. ແຕ່ປະເທດໄທຈັດເລີຍທົ່ວປະເທດ ມີຈຸດໃຫຍ່ໆ ທີ່ເປັນສັນຍະລັກໄວ້ ແຕ່ວ່າໃນທົ່ວປະເທດຈັດໝົດເລີຍທຸກພື້ນທີ່ ເຫັນບໍ່? ມາເນາະເພື່ອນ ມື້ນີ້ເຮົາມາຈາກໃສ? ມາຈາກສະໜາມຫຼວງແລ້ວມາຫຼິ້ນໃນນີ້ອີກນີ້ ຫຼິ້ນນີ້ໄອ້ຊອຍສາມັກຄີນີ້ ໂອ້ໂຫ ມ່ວນພີ່ນ້ອງເອີຍ. ແຕ່ມັນກໍຊິອີກແບບໜຶ່ງ ກໍຄືອັນນັ້ນຊິຈະມີແປ້ງອອກມາພີ້ເນາະເພື່ອນ ຈະມີແປ້ງ ດິນສໍພອງ ແລ້ວກໍມີນ້ຳຫຼິ້ນກັນ ມັນກໍມ່ວນໄປອີກແບບໜຶ່ງຫັ້ນນະ. ແຕ່ທາງໂຈສະນຳທະເມີຍເຂົາຊິຈັດຈຸດດຽວ ແລ້ວເຮົາຊິເຫັນເລີຍເອກະລັກຕົງນັ້ນ ເຫັນບໍ່ລະ? ທີ່ເປັນຮູບໆນັ້ນນະ ເຂົາຈະຈັດຕົງດຽວ ແລ້ວກໍລວມຄົນໃຫ້ເຍອະໆ ໃຫ້ເຍອະທີ່ສຸດເນາະ ແລ້ວກໍໃຫ້ມອງວ່າໃຫຍ່ທີ່ສຸດ. ເພາະສະນັ້ນການທັກທ້ວງທີ່ຈະດ້ວຍຈິງບໍ່ຈິງບໍ່ຮູ້ນະ ເປັນທາງການ ຫຼືວ່າເປັນແຄ່ໂລກໂຊຊຽວບໍ່ຮູ້ ພຽງແຕ່ວ່າສຳລັບເພື່ອນຢາກຢືນຢັນໄວ້ໄດ້ເພື່ອນ ຄຳວ່າສົງການເນີ້ຍ ສົງການກໍບໍ່ຕ້ອງກໍຢືນຢັນ ກໍເປັນຂອງປະເທດໄທຫັ້ນແຫຼະເນາະ. ຢ່າໄປເຄມ ຢ່າໄປເຄມເລີຍ ຢ່າໄປຈົດລິຂະສິດອັນກັບສົງການປະເທດໄທເລີຍເນາະ. ຖ້າຢາກຈົດລິຂະສິດກໍໃຫ້ເປັນແນວອື່ນ ຊື່ແນວອື່ນຊະ. ເອີ ກໍໂຈນຳທະເມີຍ ແຕ່ວ່າໄປ ເຈົ້າຕ້ອງສ້າງແບບວ່າ ຄາແຣັກເຕີ ນະ ສ້າງຮູບລັກຂອງເຈົ້າໃຫ້ມັນຍິ່ງໃຫຍ່ຄືສົງການໄທອະ. ເຈົ້າເຖິງຈະຈົດໄດ້ ໃຫ້ຕ່າງຊາດອັນນັ້ນໄດ້ເນາະ. ເຂົາຈະຍອມຮັບບໍ່ລະບັດນີ້? ເຂົາຊິ ມັນກໍ ເພາະການຍື່ນນີ້ເຂົາກໍຕ້ອງຕວດສອບ ຕ້ອງດູກ່ອນວ່າຜູ້ຄົນ ຄ່ານິຍົມຕ່າງໆເຫຼົ່ານີ້ ມັນຈັບຕ້ອງໄດ້ໄໝ? ມັນແບບວ່າມາຈາກຕອນໄຫນ? ມັນຕ້ອງໄປຍ້ອນດູແບບນີ້ນະເພື່ອນ ມັນຊິຜ່ານບໍ່ລະ? ກໍຈ້າງແບບເຮັດແບບແປກໆອີກເນາະ ແບບວ່າຈັດຂຶ້ນມາແບບແປກໆ ບໍ່ໃຫ້ມັນຄືກັນ ແລ້ວວ່າຊັ້ນຊະ. ບໍ່ ເອີ ໃຫ້ມັນແປກໆ ແຕ່ໃຫ້ມັນຍິ່ງໃຫຍ່ ໃຫ້ຄົນຕ່າງຊາດຮູ້ຈັກນະ. ກໍຕ້ອງບໍ່ໃຫ້ຄືກັນເນາະ. ບໍ່ໃຫ້ຄືກັນ. ເອີ ເອົາແບບໃດ ເອົາປະເທດໄທເພິ່ນຈົດແບບໃດ ກໍຕ້ອງເບິ່ງປະເທດໄທເພິ່ນຈົດແບບໃດ ເອົາເພິ່ນຈົດແບບນີ້ ແບບນີ້ ເຮົາກໍຈົດແບບແນວ ເພິ່ນ. ກໍຄ້າຍໆຄືວ່າເຮົາ ຄືເພງ ລິຂະສິດເພງນະ ເຂົ້າໃຈບໍ່? ສົມມຸດວ່າເພງດຽວກັນນີ້ ເຈົ້າຈະໄປຍື່ນຈົດລິຂະສິດມັນຊິໄດ້ນະ ມັນກໍຕ້ອງແຕກຕ່າງກັນ. ແຕກຕ່າງກັນໜ້ອຍໜຶ່ງ. ແມ່ນ ບາງເພງອະຊື່ຄືກັນ ແມ່ນບໍ່? ແຕ່ວ່າຄົນລະອັນນັ້ນເດ້ ຄົນລະເພງ ແລ້ວກໍຄົນລະລິຂະສິດ ຄົນລະຊື່ ເຂົ້າໃຈບໍ່? ແມ່ນໆ ເອີ ອັນນີ້ກໍຄືແບບ ສົມມຸດວ່າຂະເໝນຈົດໄດ້ເນາະ ຈົດລິຂະສິດແບບວ່າໂຈສະນຳໄດ້ແລ້ວ ປະເທດໄທກໍຈົດໃນນາມສົງການເນາະ ສອງປະເທດຈົດແລ້ວ ບາດນີ້ແບບວ່າ ກະຊວງການທ່ອງທ່ຽວໄດ້ ບັດນີ້ຕ້ອງແຂ່ງຂັນກັນໄດ້ວ່າເຮັດຈັ່ງໃດໃຫ້ນັກທ່ອງທ່ຽວເຂົ້າມາປະເທດເຈົ້າຂອງຫຼາຍທີ່ສຸດ. ໃຜສະຫຼາດທີ່ສຸດ ໃນຮູບແບບຂອງງານບໍ່? ໃຜສະຫຼາດທີ່ສຸດ ຄົນສະຫຼາດນີ້ໄດ້ປຽບ ຄົນສາມັກຄີກໍໄດ້ປຽບ ຄົນສະຫຼາດກໍໄດ້ປຽບ ມັນກໍໄທກໍໄດ້ປຽບ ຕ້ອງແຂ່ງກັນໄດ້ບາດນີ້. ແລ້ວບ່າວຕົ້ນເຊື່ອນະ ໄທກໍໄດ້ປຽບ ບ່າວຕົ້ນເຊື່ອນະ ເຊື່ອແບບວ່າໄທໄດ້ປຽບກ່ອນຢູ່ແລ້ວ ເພາະວ່າການອອກແບບໄອເດຍຂອງເພິ່ນນະ ຂະໜາດອັນສົງການຢູ່ສະໜາມຫຼວງ ເພິ່ນຍັງເອົາທຸລຽນມາໂຊເລີຍເນາະ ເອົາທຸລຽນມາໂຊ ຍັງເອົາຫອມມະລິມາໂຊເລີຍ. ພໍເພິ່ນເຮັດປຸບນີ້ ເຮົາຍັງ ໂອ້ໂຫ ເນາະເພື່ອນ ຕອນແລກເຮົາຊິຄິດຍັງບໍ່ອອກນະວ່າ ຄິດຍັງບໍ່ອອກ ຊິມາແບບນີ້ໄດ້ຈັ່ງໃດນະ. ເຮົາຄິດບໍ່ວ່າ ເຂົ້າຫອມມະລິສຸລິນນີ້ ເຂົ້າຫອມມະລິຊຽງລາຍນີ້ ເພິ່ນຊິເອົາມາໂປຣໂມດຢູ່ໃນທ້ອງສະໜາມຫຼວງ ເພາະວ່າເຂົ້າຫອມມະລິນີ້ສົ່ງອອກໄປຂາຍຕ່າງປະເທດ ເພາະສະນັ້ນເພິ່ນຊິໂປຣໂມດມາໃຫ້ຕ່າງຊາດມາເຫັນ ໂອ້ ເຂົ້າຫອມມະລິໄທເນາະ ເຂົາກໍ ການໂປຣໂມດ ການນຳສະເໜີ ຄືແບບວ່າເອົາ ເອົາຄຸນນະພາບ ເອົາອີ່ຫຍັງກໍແລ້ວແຕ່ມາຢູ່ໃນລົດນະ ເພິ່ນຄິດເອງເລີຍເນາະວ່າ ຕ້ອງລວມປະມວນພາບໄຫນມາວາງໄວ້ຕົງນີ້ ແລ້ວຄົນຈະເຫັນເລີຍ ຮູ້ເລີຍວ່າ ເຮີ້ຍ ນີ້ປະເທດໄທ ໂອ້ ນີ້ຂ້າວໄທ ແບບນະ ແບບ ໂອ້ ສຸດຍອດ. ໃນມຸມມອງຂອງບ່າວຍອດນະ ຄິດວ່າໃນເລື່ອງຂອງທີ່ຄອມເມັນທັກທ້ວງມາແບບນີ້ ສຳລັບເຈົ້າແລ້ວ ເຈົ້າມອງວ່າມັນຖືກຕ້ອງບໍ່? ຖາມວ່າໃນມຸມມອງຂອງບ່າວຍອດນະ ຖາມວ່າຖືກຕ້ອງບໍ່? ຖ້າຫາກຄືບ່າວຍອດເວົ້າແຫຼະເນາະ ຖ້າຫາກວ່າເຮົາຊິໄປຈົດລິຂະສິດແບບວ່າເປັນສົງການເນາະ ມັນແນ່ນອນມັນກໍບໍ່ຖືກຕ້ອງແລ້ວ ເພາະວ່າມັນມີຢູ່ແລ້ວເດ້ ມັນມີຢູ່ແລ້ວລິຂະສິດ ແລ້ວກໍມີຕົ້ນສະບັບມັນມີຢູ່ແລ້ວວ່າຊັ້ນຊະ ຕົ້ນສະບັບນະ. ແຕ່ຖ້າຫາກວ່າຢາກຈົດລິຂະສິດ ບໍ່ຕ້ອງໄປມາບຽດ ບໍ່ຕ້ອງມາແບບວ່າປຽບທຽບໃສ່ໄທ ບໍ່ຕ້ອງມາແຊະໄທ ຄືເຈົ້າຕ້ອງໄປເຮັດໃຫ້ຂອງເຈົ້າອະ ໂຈນຳສະເໝີເຈົ້າລະ ຕ້ອງໃຫ້ມັນມີຄຸນນະພາບ ໃຫ້ມັນມີຄຸນນະພາບ ແລະ ມີຈຸດແຕກຕ່າງວ່າມັນບໍ່ຄືກັນ ມັນບໍ່ຊ້ຳກັນນະ. ຖ້າຫາກວ່າຊ້ຳກັນ ແນ່ນອນວ່າຄືຜູ້ເພິ່ນວິເຄາະ ຫຼືວ່າຜູ້ເພິ່ນຕັດສິນນະ ເພິ່ນກໍຈະມອງວ່າເປັນການເຄມ ເປັນການກັອບປີ້ ເຂົ້າໃຈບໍ່? ແຕ່ຖ້າຫາກວ່າມັນບໍ່ຄືກັນນີ້ ແນ່ນອນແລ້ວວ່າ ນີ້ມັນຄົນລະຢ່າງເນາະ ຄົນແບບວ່າການຫຼິ້ນນ້ຳຄືກັນຢູ່ ແຕ່ວ່າມີຂໍ້ແຕກຕ່າງ ຫຼືວ່າມີຈຸດໃດຈຸດດີທີ່ເຈົ້າຈະນຳໄປສະເໜີຫັ້ນນະ. ແມ່ນແລ້ວວ່າ ຄືທາງບ່າວຍອດກໍຄິດປະມານນີ້ ແຕ່ ສົມມຸດວ່າອັນນີ້ນະ ບ່າວຍອດ ເພື່ອນພ້ອມເນາະ ກໍເປັນຄຳຖາມສຸດທ້າຍເລີຍກັນ. ສົມມຸດເນາະ ເຮົາເຫັນແລ້ວ ແມ້ກະທັ່ງຍີ່ປຸ່ນ ອາເມລິກາ ເກົາຫຼີ ເຂົາຍັງຈັດ ແລະກະໃຫ້ເຄຣດິດວ່ານີ້ຄືເທດສະການຂອງໄທ. ໃນເມື່ອເຮົາເຫັນແລ້ວການໂປຣໂມດ ຫຼືວ່າການສືບທອດປະເພນີອັນນີ້ມາຕັ້ງແຕ່ຍຸກ 100 ປີທີ່ແລ້ວ ຄືໄທເຮັດໄດ້ດີສຸດ ແລະກະໄທເປັນການສືບທອດທີ່ບໍ່ເຄີຍປະຖິ້ມເລີຍ. ເຮົາໃຫ້ເຄຣດິດນີ້ເປັນໄທເລີຍບໍ່ໄດ້ບໍ່ເນາະ ຫັ້ນນະ? ເອົ້າ ກະຄົນ ເຂົ້າໃຈບໍ່? ກະຄົນຢາກໄດ້ອະ ນ້ອຍໂດນ. ເອົ້າ ຄືຕ່າງປະເທດເນາະ ຫຼືວ່າເມກາ ຫຼືວ່າຍີ່ປຸ່ນ ເກົາຫຼີ ເຂົ້າໄປແມ່ນຊື່ໄທແມ່ນບໍ່? ແຕ່ນີ້ເຂົາບໍ່ໄດ້ເວົ້າເດ້ວ່າເຂົາເອົາຂອງໄທມາ ໄທເອົາຂອງເຂົາໄປ ເຂົາເວົ້າແບບນັ້ນ. ເຂົາເວົ້າແບບນັ້ນ ຈັ່ງວ່ານີ້ ເຂົ້າໃຈບໍ່? ມັນກັບກັນແຕ່ນັ້ນ. ແມ່ນ ແຕ່ໄທນີ້ຄືແມ່ນຫຍັງກໍແລ້ວແຕ່ນະ ຄືຍົກຕົວຢ່າງຄືເຮົານີ້ ນີ້ນະ ແລະກັບໝູ່ນີ້ນະ ເອົາຄລິບເຈົ້ານີ້ ເອົາຄລິບໝູ່ໄປນີ້ ເອົາຄລິບເຈົ້າ ເພາະວ່າເປັນຂອງເຈົ້າເດ້ ແທ້ຈິງເປັນຂອງຜູ້ນີ້. ເອົ້າ ເຈົ້າຊິຍອມບໍ່? ຄືໄທຄືກັນ ແມ່ນລະວະ? ຄືຂ້ອຍເປັນຄົນໄທ ເພິ່ນວ່າເຈົ້າເປັນຄົນກຳປູເຈຍ ຫຼືວ່າໂຈນຳທະເມີຍ ເຈົ້າເພິ່ນຢາກໄດ້ຂອງຂ້ອຍໄປ ໂຈຊະນຳທະເມີຍ. ມັນກໍບໍ່ຄື ແມ່ນລະວະ? ອັນນີ້ຄວາມໝາຍກໍຄືໝາຍເຖິງວ່າ ຄວາມໝາຍຂອງບ່າວຍອດນີ້ຄື ບ່າວຍອດຍັງສັບສົນ ກໍຄືວ່າ ເຈົ້າມອງວ່າໄທຜູ້ເອົາໄປ ຫຼືວ່າຂະເໝນຜູ້ເອົາໄປ? ເອົ້າ ກະຂອງໄທ ເຂົ້າໃຈບໍ່? ຂອງໄທຢູ່ແລ້ວ ແຕ່ວ່າຂະເໝນເປັນຄົນນີ້ແອບອ້າງວ່າຂອງເພິ່ນ ເຂົ້າໃຈບໍ່? ແຕ່ຖ້າຄືໄປ ເຮົາເອົາໄປເນາະ ກໍເອົາໄປແບບວ່າຂໍລິຂະສິດອະ ຄັນເວົ້າລະຄືໃຫ້ເຄຣດິດໄທອະ ອັນນັ້ນກໍຈະວ່າອີກເລື່ອງໜຶ່ງ ແຕ່ນີ້ເຂົາເພິ່ນບອກວ່າໄທເອົາຂອງເຂົາໄປຊ້ຳນະ ຄືຢາກໄດ້ອະ. ໃນຄວາມເປັນຈິງຄືວ່າຂອງໄທ ແມ່ນ ແຕ່ຄົນແອບອ້າງວ່າຂອງฉัນ ເທີເອົາຂອງฉัນໄປ ທັງໆທີ່ເປັນຄລິບມ.ຕົ້ນນະ ແຕ່ຂ້ອຍເອົາມາ ແຕ່ຂ້ອຍວ່າ ມ.ຕົ້ນເອົາຂ້ອຍ. ແມ່ນ ໂອ້ໂຫ ແມ່ນ ກັບກັນແບບນີ້ນະ ຖືວ່າມັນເໝືອນ ມັນແບບຂີ້ຕູ້ໃນໜຶ່ງເນາະເພື່ອນເນາະ. ແມ່ນ ແມ່ນ ສຸດທ້າຍເພື່ອນຢາກຝາກຫຍັງແດ່ກ່ຽວກັບເລື່ອງສົງການເນາະເພື່ອນເນາະ ກໍຖືວ່າ ຄືສຸດທ້າຍເນາະ ເຮົາກໍຢາກວ່າ ສົງການນັ້ນ ມັນເປັນການລະຫຼິ້ນ ຄືຫຼິ້ນນ້ຳເນາະ. ແມ່ນ ຫຼິ້ນນ້ຳໃນວັນທີ 13 ເມສາ ຫາ 15 ເມສາເນາະ. ແມ່ນ ແມ່ນ ຄືປະເທດໄທເນຍ ເຂົາຈົດລິຂະສິດໃນນາມສົງການ ເຂົາບໍ່ໄດ້ຈົດລິຂະສິດໃນນາມອື່ນ. ບໍ່ແມ່ນເຂົາວ່າຫ້າມລາວນີ້ ຫ້າມລາວ ຫ້າມມຽນມາ ຫ້າມຂະເໝນ ຫຼືວ່າຫ້າມອີ່ຫຍັງ ສິບສອງປັນນານີ້ຫຼິ້ນເດີ ຫຼິ້ນແບບນີ້ຫ້າມ. ປະເທດໄທບໍ່ໄດ້ຫ້າມເດ້. ເພິ່ນບໍ່ໄດ້ຫ້າມເນາະ. ບໍ່ໄດ້ຫ້າມ ແຕ່ວ່າຢ່າໄປແອບອ້າງຊື່ນີ້ວ່າສົງການນີ້ເປັນຂອງປະເທດນັ້ນປະເທດນີ້. ເພາະວ່າປະເທດໄທຈົດລິຂະສິດແລ້ວເດ້. ຈົດຮຽບຮ້ອຍແລ້ວ. ຄືປະເທດລາວຈະໄປອ້າງລິຂະສິດວ່າ ສົງການເປັນຂອງລາວ ປະເທດໄທກໍປະທ້ວງແຫຼະ ເພາະວ່າເຂົາຈົດລິຂະສິດ ແຕ່ເຂົາບໍ່ໄດ້ຫ້າມ ເຂົາ າບໍ່ໄດ້ຫ້າມວ່າຫຼິ້ນ ເຈົ້າຊິໃຊ້ຊື່ຫຍັງກໍແລ້ວແຕ່ເຈົ້າ. ລິຂະສິດເພິ່ນໝາຍເຖິງວ່າເພິ່ນຈົດໃນນາມສົງການ ໃນນາມສົງການ. ແຕ່ວ່າການລະຫຼິ້ນແບບນີ້ນະ ແບບຫົດນ້ຳໃນວັນທີ 13 ຫາວັນທີ 15 ເມສານີ້ນະ ຫຼາຍໆປະເທດກໍຄືລາວ ຂະເໝນ ພະມ້າ ແລ້ວກໍ 12 ປັນນາ ພະມ້າ ໄທນີ້ກໍມັນຫຼິ້ນມາແຕ່ປູ່ຍ່າຕາຍາຍແລ້ວ. ເພາະວ່າຢ່າລືມນະວ່າຢູ່ໃນລະແວກນີ້ນະ ເວົ້າກໍຄືວ່າພີ່ນ້ອງ ຄືວ່າພີ່ນ້ອງດຽວກັນ ເນາະ. ການລະຫຼິ້ນປະເພນີ ຮີດຄອງປະເພນີດຽວກັນ ມັນຄ້າຍກັນ ເນາະ ບຸນພະເວດ ບຸນບັ້ງໄຟ ບຸນກະຖິນ ບຸນຜ້າປ່າ ຄືລາວກັບອັນອີສານນີ້ກໍຄືກັນ. ເອົາ ແຕ່ວ່າຄືຖ້າຫາກວ່າຄືລາວເນາະ ລາວກັບ ຫຼືວ່າບຸນພະເວດນີ້ເປັນຂອງໃຜ? ຂອງມຽນມາບໍ່ ຂອງລາວ? ແມ່ນລະວະ? ກໍບຸນພະເວດນີ້ຍັງບໍ່ໄດ້ຈົດລິຂະສິດ ຍັງບໍ່ມີໃຜ ບຸນພະເວດນີ້ ນຳໄປຂຶ້ນທະບຽນເປັນ ເອົາ ຄືລາວນີ້ ຄືບຸນພະເວດນີ້ ຂະເໝນນີ້ບໍ່ຕົ້ນເຊື່ອເລີຍ ບໍ່ມີແລ້ວ. ຖ້າໄທກັບລາວນີ້ມີບຸນພະເວດ ບຸນບັ້ງໄຟນີ້ມີ ເນາະ. ແມ່ນ ແຕ່ວ່າຂະເໝນບໍ່ມີແນ່ນອນແຫຼະ. ຕອນນີ້ຍັງບໍ່ຈົດ. ຕອນນີ້ຍັງບໍ່ຈົດ ແຕ່ວ່າ ຖ້າຈົດແລ້ວເຂົາຈະມີຄືກັນ. ບໍ່ຮູ້ວ່າບຸນບັ້ງໄຟນີ້ ບຸນບັ້ງໄຟນີ້ຍັງບໍ່ຈົດນີ້ ບຸນບັ້ງໄຟຍັງບໍ່ຈົດນີ້ ບຸນບັ້ງໄຟຍັງບໍ່ຈົດ. ແຕ່ວ່າເຂົາຊິໄປເຮັດແບບຄືເຮົາ ບຸນບັ້ງໄຟນີ້ ໄດ້ບໍ່? ທັງໄທທັງລາວເພິ່ນຍັງບໍ່ຈົດນີ້ເນາະ. ນີ້ໄປຈາກ ມີຄືກັນ ຕອນນີ້ພັນໄດ້ເປັນກະແສ ເຂົ້າໃຈບໍ່? ຖ້າເປັນກະແສຄືເຂົາຈະມີທັນທີເລີຍເນາະ. ນີ້ເຂົາຈະໄປເບິ່ງໄອ້ຫຍັງເກາະ ປາສາດເຂົານະ ເຂົາຈະໄປເບິ່ງຕາມປ້າຍ ຕາມ ປ້າຍ ມັນຊິມີໄອ້ສິລາຈາລຶກໃນປາສາດ ມັນໃກ້ ມັນຄ້າຍ ມັນຫຍັງບໍ່ຈັກນະ ແຕ່ຍັງບໍ່ຮູ້ເລີຍ ຕີຄວາມໝາຍ ນີ້ໜ້າຈະ ຂ້ອຍຢາກລົບໄປເວົ້ານີ້ ໝູເດ້ງກໍຍັງເປັນຂອງໄທນະ ເປັນຂອງກຳປູເຈຍນະ. ອັນນີ້ເປັນຕະຫຼົກຂະໜາດເລີຍ ໂຕນີ້ເປັນຕະຫຼົກນະ. ອ້າວ ອີ່ຫຼີ ເຫັນບໍ່ ຮູບປັ້ນໝູເດ້ງນະ ເຂົາບອກວ່າຂອງເຂົາ ເໝືອນເອົາມາໃສ່ໃໝ່ບໍ່? ຂ້ອຍບໍ່ຢາກລົບຫຼູ່ເນາະ ກໍກາບຂໍໂທດນຳທຸກຄົນເນາະ ຖ້າຜູ້ໃດທີ່ສັດທາໃນຈຸດນັ້ນນະ ແຕ່ວ່າເຈົ້າຄິດວ່າ ໄອ້ເລື່ອງໝູເດ້ງ ບໍ່ເຈັບຫ້າຕັ້ງແຕ່ແລກນະ ບໍ່ເຈັບຕົງໆ ແຕ່ມັນເໝືອນກັນ ເຮົາຈະໄປຢຽດຜູ້ອື່ນ ເຮົາເວົ້າແບບນີ້ນະ ແຕ່ວ່າມັນຮູ້ສຶກແບບນີ້ອະ ຈັກເຮັດແນວໃດ. ເອົາ ກໍຍົກຕົວຢ່າງໃຫ້ເຫັນຊັດເຈນນະ ແລ້ວເປັນຫຍັງບຸນພະເວດຊິບໍ່ມີ ທຸກຢ່າງ ຖ້າຫາກວ່າຈົດແລ້ວຫັ້ນນະ. ຄືວ່າບຸນພະເວດ ບຸນບັ້ງໄຟນີ້ກໍຄືມັນຈັດຄົນລະໂຊນກັນເນາະ ຄືຄົນລະໂຊນກັນ ຄືປະເທດໄທເນາະ ພາກໃຕ້ກໍຫຼິ້ນອີກແບບໜຶ່ງ ພາກໃຕ້ມີປະເພນີແບບໜຶ່ງ ອີສານກໍປະເພນີແບບໜຶ່ງ ພາກເໜືອເປັນປະເພນີແບບໜຶ່ງ ພາກກາງເປັນປະເພນີແບບໜຶ່ງ. ຄືຂະເໝນ ເອົາແຕ່ຂະເໝນກໍວ່າເປັນຂອງເຂົາ ວ່າເປັນອັນສິລາຈາລຶກຢູ່ໃນປະເທດເຂົາ ແຕ່ກ່ອນມັນບໍ່ໄດ້ເປັນປະເທດແບບນີ້ ເຂົ້າໃຈບໍ່? ມັນເປັນໂຊນໃຜໂຊນມັນ ເຂົ້າໃຈຍັງ? ຄືໂຊນພາກອີສານກັບລາວເຮົາກໍຫຼິ້ນບຸນຜ້າປ່າ ບຸນພະເວດແມ່ນບໍ່? ແຕ່ພາກກາງແຖວສຸພັນແຖວນີ້ມີບຸນພະເວດ ບຸນບັ້ງໄຟບໍ່ມີ. ແນວນັ້ນ ແບບວ່າໂຊນໃຜໂຊນມັນ ເປັນເຂດເປັນແຄວ້ນ ເປັນເຂດເປັນແຄວ້ນ ເປັນຫົວເມືອງໄປນັ້ນຕິເນາະ. ແມ່ນ ແມ່ນ ຍັງບໍ່ໄດ້ແບບປັກເຂດແດນເປັນປະເທດ. ຖ້າວ່າຊິເອົາມາອ້າງ ຊິເອົາມາອ້າງແບບໃຫ້ມັນສຸກ ແລ້ວຍັງມາອ້າງເປັນຂອງເຈົ້າຂອງ ມັນກໍບໍ່ໄດ້. ໂອ້ ເພາະວ່າແຕ່ກ່ອນມັນກໍເປັນນັ້ນ ມັນກໍເປັນເຂດໃຜເຂດມັນຫັ້ນນະ. ຄວາມໝາຍທີ່ເພິ່ນສື່ນີ້ເຮົາເຂົ້າໃຈເລີຍ ເພາະວ່າໃນສະໄໝກ່ອນເໝືອນກັບວ່າມັນເປັນແບບວ່າຫົວເມືອງນັ້ນຫົວເມືອງນີ້ເນາະ ມັນບໍ່ໄດ້ ແມ່ນ ແມ່ນ ແບ່ງປັນວ່ານີ້ເຂດນີ້ປະເທດໄທ ປະເທດລາວ ບໍ່ແມ່ນແນວນັ້ນ. ໄປມາ ເພາະສະນັ້ນຄວາມໃກ້ຄຽງກັບຄວາມຄ້າຍຄຽງມັນ ໄປມາຫາສູ່ກັນເດ້. ໂອ້ ທຸກຄົນເນາະ ກໍປະມານນີ້ເນາະ ທຸກຄົນເນາະ. ສຳລັບຄລິບວິດີໂອນີ້ກໍຄືຢາກຝາກໄວ້ປະມານນີ້ ເວົ້າເຖິງເທດສະການສົງການເນາະ ທີ່ເຮົາເຫັນໃນຕິກຕັອກ ແລະ ກາຍເປັນວ່າເປັນກະແສຫຼາຍຢ່າງ ທີ່ເຮັດໃຫ້ຟັງແລ້ວບໍ່ສະບາຍຫູ ແລະ ກໍສັບສົນໃນຄວາມຄິດຂອງບ່າວແຈັບ. ບ່າວແຈັບກໍເລີຍຢາກຖາມ ໂຈ້ນຳສະເໝີ. ເອົາ ກໍຝາກທຸກຄົນໄວ້ປະມານນີ້ເນາະ. ເທດສະການສົງການກໍຄືຂອງໄທ ສຳລັບບ່າວຕົ້ນ ບ່າວຍອດ ແລະ ກໍບ່າວແຈັບຄິດແບບນີ້ ແລະ ກໍໝັ້ນໃຈແບບນີ້. ສ່ວນໂຈຊະນຳສະເໝີກໍຂອງກຳປູເຈຍ ປີໃໝ່ກໍຂອງລາວ ປະມານນີ້ເນາະ. ແຕ່ວ່າທີ່ໄດ້ຮັບຄວາມນິຍົມ ແລະ ຊື່ນຊອບທີ່ສຸດກໍຄືເທດສະການສົງການນັ້ນເອງເນາະ. ສຳລັບຄລິບວິດີໂອນີ້ກໍຝາກໄວ້ປະມານນີ້ ກໍກາບລາ FC ເນາະເພື່ອນເນາະ. ກໍເຮົາສາມຄົນ ບ່າວແຈັບ ບ່າວຍອດ ແລະ ກໍບ່າວຕົ້ນ ລາທຸກຄົນໄປກ່ອນ. ສະຫວັດດີຄັບ. ສະຫວັດດີຄັບຜົມ. ຢ່າເວົ້າ